ມັນຊິຄຸ້ມກັບລາຄາບັດບໍ່ທຸກຄົນ ມາລຸ້ນໄປ. ສຸດຍອດ ເຖົ້າແກ່ສະຫຼັກ ສຸດຍອດລວດລາຍທຸກຄົນ. ອັນນີ້ແມ່ນຂໍ້ຫ້າມເດີ. ໄປເບິ່ງທາງໃນກັນເລີຍທຸກຄົນ. ເບິ່ງແຕ່ເສົານີ້ນະ ກະອະລັງການແລ້ວເສົານີ້. ດ້ານໃນທຸກຄົນ ທາງດ້ານໃນ. ປາດ ທຸກຄົນ ພຸ້ນເນາະ. ຊັ້ນນີ້ແມ່ນງານໃໝ່ໝົດທຸກຄົນ ທຸກຄົນ. ປາດໂທ້. ໂອ້ ມາຫ້ອງນີ້ ມານີ້ທຸກຄົນ. ອັນນີ້ແມ່ນງານສິລະປະລາຍລາວໂຕນີ້. ຫ້ອງນີ້ແມ່ນເນັ້ນແກະສະຫຼັກພະຍານາກທຸກຄົນ. ຮູ້ສຶກວ່າເພິ່ນແກະສະຫຼັກພະຍານາກຫຼາຍຫ້ອງນີ້. ຫ້ອງນີ້ເປັນຫ້ອງຫີນ ແກະສະຫຼັກດ້ວຍຫີນ ແມ່ນບໍ່ທຸກຄົນ? ອັນນີ້ເປັນແກະສະຫຼັກດ້ວຍຫີນ ຄົນ ຄ້າຍໆແບບຄືເພິ່ນໄປຂຸດຄົ້ນຂຶ້ນມາ ແບບເພິ່ນເຫັນແລ້ວເພິ່ນຂຸດຄົ້ນຂຶ້ນມານີ້ ເຫັນບໍ່ນີ້? ຍັງເປັນດິນ ດິນຍັງຕິດຢູ່ໃນນີ້ຢູ່ເນາະ. ທຸກຄົນເຫັນບໍ່? ສັງເກດບໍ່ ເຫັນບໍ່? ຍັງເປັນດິນຕົມຕິດຢູ່ໃນຕົ້ນໂຕເພິ່ນຢູ່. ນີ້ນາທຸກຄົນ ຂ້ອຍມັກຫ້ອງນີ້ນະ ຮູ້ສຶກວ່າມັນມີພະລັງອີ່ຫຍັງສັກຢ່າງນະທຸກຄົນ ຫ້ອງນີ້ນະ. ກະຄຸ້ມຄ່າຢູ່ທຸກຄົນ ກັບລາຄາປີໜຶ່ງກະຄົນລະແສນ. ສະບາຍດີທຸກຄົນ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງສຸກບ່າວລາວໃຕ້ທຸກຄົນ. ມື້ນີ້ເຮົາພາມາເບິ່ງຫໍພິພິທະພັນທຸກຄົນ. ຫາກໍມາຄັ້ງແລກ ແຕ່ວ່າຄົນ ເບິ່ງຄົນຍ່າງມາ ມາໂຕ ເອົາໂລດ ພວກເຈົ້າຫັ້ນຍ່າງໄປຖ້າຢູ່ນີ້. ໂອ້ ທຸກຄົນ ເຮົາມາຢາກເອົາປະມານ 4 ໂມງທຸກຄົນ ບໍ່ມີແດດ ດີແລ້ວ ບໍ່ມີແດດນະ. ແຕ່ວ່າບັນຍາກາດທາງໜ້າທຸກຄົນ ດຽວເຮົາພາຍ່າງເຂົ້າໄປໃນທຸກຄົນ. ຖືວ່າທາງຍ່າງເຂົ້າໄປນີ້ກະຢາກໄກພໍສົມຄວນຢູ່ ກະຖືວ່າອອກກຳລັງກາຍທຸກຄົນ. ມາລຸ້ນນຳກັນວ່າທາງໃນຊິເປັນຈັ່ງໃດທຸກຄົນ ເພາະວ່າກະເປັນຄັ້ງແລກຂອງເຮົາຄືກັນທີ່ໄດ້ມາຫັ້ນນະ. ສຸດຍອດອີ່ຫຼີທຸກຄົນ. ຄົນກະກຳລັງຫຼັ່ງອອກແດ່ກະມີ. ຜູ້ດີກໍມັນບໍ່ແດດ. ໄດ້ຢູ່ ໄດ້ຢູ່ ເຮົາມາຖືກມື້ແລ້ວທຸກຄົນ ບໍ່ແດດ. ຍ່າງກ່ອນ ດຽວ ແລ້ວກະມາເບິ່ງນຳກັນທຸກຄົນວ່າປີໜຶ່ງເຂົ້າລາຄາເທົ່າໃດ ປີເຂົ້າ ສະເພາະຄົນລາວ ຫຼືວ່າຄົນຕ່າງຊາດນີ້. ດຽວເຮົາຊິມາບອກທີຫຼັງເດີທຸກຄົນເດີ ວ່າມັນຄຸ້ມບໍ່ກັບລາຄາທີ່ເຮົາເຂົ້າໄປນີ້. ຮອດໝ່ອງຊື້ປີ້ລະ ອາດຈະບໍ່ໄດ້ຖ່າຍເດີທຸກຄົນ ທາງໜ້ານີ້. ໄດ້ແລ້ວທຸກຄົນ ນີ້ ປີ້ເຂົ້າຊົມ ຜູ້ຍິງ 50 ພັນ ຜູ້ຊາຍ 100,000. ແຕ່ກີ້ວ່າຄົນລະແສນຕົວະ ແຕ່ດຽວນີ້ຄືວ່າຜູ້ຍິງ 50 ພັນ. ດຽວມາເບິ່ງທາງຫຼັງທຸກຄົນ ບັນຍາກາດທາງຫຼັງ ໂອ້ ສຸດຍອດ. ໄດ້ມາແລ້ວ ໄດ້ມາແລ້ວທຸກຄົນ. ດຽວເຮົາຊິມາເບິ່ງວ່າມັນຊິຄຸ້ມກັບລາຄາບັດບໍ່ທຸກຄົນ ມາລຸ້ນກັນ. ໂອ້ ສຸດຍອດທຸກຄົນ ສຸດຍອດ ງາມຫຼາຍ ງາມຫຼາຍ. ເສຍດາຍແຕ່ມັນບໍ່ແດດເນາະ. ທຸກຄົນ ເຮົາລືມໄປວ່າເປັນຫຍັງເຮົາມາໃນຊ່ວງວັນແມ່ຍິງທຸກຄົນ. ເຮົາລືມບອກວ່າມື້ນີ້ເປັນວັນແມ່ຍິງທຸກຄົນ ສົມເພາະວ່າເຂົາໄດ້ຫຼຸດສະເພາະແມ່ຍິງ. ຫາກໍຄິດອອກທຸກຄົນ ແຕ່ວ່າບັນຍາກາດ ວ້າຍ ທຸກຄົນເອີຍ ສະອອນເດ້ ທາງນອກສ່ຳນີ້ ທາງໃນຊິສ່ຳໃດທຸກຄົນ. ດຽວມາເບິ່ງໄປພ້ອມໆກັນເດີທຸກຄົນເດີ. ທາງໃນກໍເປັນຄັ້ງແລກຂອງເຮົາຄືກັນເນາະ ທີ່ໄດ້ມາ. ງາມຫຼາຍ ງາມຫຼາຍ. ວ້າ ທຸກຄົນ ໄປເຂົ້າ ໂອ້ ອັນນີ້ ປາໂທ້ ສຸດຍອດ ເຂົາແກະສະຫຼັກ ສຸດຍອດລວດລາຍທຸກຄົນ. ອັນນີ້ແມ່ນຂໍ້ຫ້າມເດີ. ໄປເບິ່ງທາງໃນກັນເລີຍທຸກຄົນ. ເບິ່ງແຕ່ເສົານີ້ນາ ກະອະລັງການລະເສົານີ້. ໂອ້ ງາມ ງາມ ງາມທຸກຄົນ. ໄປ ເຂົ້າມາເບິ່ງ. ປາໂທ້ ຊິບໍ່ອະທິບາຍຫຍັງຫຼາຍທຸກຄົນ ໃຫ້ທຸກຄົນເບິ່ງພາບໄປພ້ອມໆກັນ. ຂອງໃຫຍ່. ໄປທຸກຄົນ ຄລິບນີ້ຍາວໆເດີ. ທາງດ້ານໃນທຸກຄົນ ທາງດ້ານໃນ. ປາດ ທຸກຄົນ ພຸ້ນນະ. ເຫັນບໍ່ເດ້ທຸກຄົນ ເຫັນຜ່ານ ຢາກໃຫ້ທຸກຄົນມາເຫັນດ້ວຍຕາຕົວເອງເດ້ ອະລັງການຫຼາຍທຸກຄົນເອີຍ. ຄືຊິໃຊ້ເວລາດົນຂະໜາດ ເຂົາແກະສະຫຼັກ ຫຼືວ່າພິມລາຍ ຫຼືວ່າເຮັດລາຍນີ້ທຸກຄົນ. ຢາກແລ່ນອີກ. ງາມ ງາມ ງາມທຸກຄົນ. ຢູ່ໃສອີກ? ໄປເບິ່ງເມືອງໃດກ່ອນ? ເບິ່ງເມືອງນີ້ກ່ອນເນາະ. ໃສ? ເຂົາປິດແລ້ວຕິ? ໄປ ລົງໄປເບິ່ງໄປ. ໂອ້ ທຸກຄົນ ງາມຫຼາຍ ງາມຫຼາຍ. ດຽວພາລົງມາເບິ່ງທາງຊັ້ນລຸ່ມກ່ອນທຸກຄົນ. ວ້າ ທາງຊັ້ນລຸ່ມ ທຸກຄົນ ສຸດຍອດ ສຸດຍອດ. ແຕ່ວ່າເຂົາປິດແລ້ວ ບັນໄດເລື່ອນນີ້ນະ. ອັນນີ້ແມ່ນງານໄມ້ທຸກຄົນ ເປັນງານໄມ້ໂຕນີ້ນະ ແກະສະຫຼັກ. ໂທ້ ທຸກຄົນ ສຸດຍອດ ສຸດຍອດຫຼາຍ. ອັນນີ້ກໍງານໄມ້ ຊັ້ນນີ້ແມ່ນງານໄມ້ໝົດທຸກຄົນ. ອັນນີ້ກໍງານໄມ້ ຕົວນີ້ກໍເປັນງານໄມ້ອີກທຸກຄົນ. ປາດໂທ້ ໂອ້ ທຸກຄົນ ຖືວ່າມີຝີມືຢູ່. ອັນນີ້ແມ່ນຈັບບໍ່ໄດ້ເດີທຸກຄົນ ເພິ່ນຫ້າມຈັບ ຫ້າມຈັບ ຫ້າມບາຍ. ສຸດຍອດ ສຸດຍອດ ສຸດຍອດ. ເອົາ ມືກ້ອງຈັບໃຫ້ດູໜ່ອຍ. ມາ ນຳມາພີ້ມັນ. ນີ້ກໍເປັນງານໄມ້ໝົດທຸກຄົນແຖວນີ້. ໄປ ມາພີ້ ເບິ່ງຍາວໆໄປເລີຍ ເພາະວ່າມັນຫຼາຍທຸກຄົນ ຍອມຮັບວ່າຫຼາຍ. ມີຫຼາຍຫ້ອງຢູ່ເດ້ ໝ່ອງທີ່ເພິ່ນວາງສະແດງນີ້ ມີຫຼາຍຫ້ອງ. ຍັງໝ່ອງນັ້ນສອງເບື້ອງເຮົາບໍ່ທັນໄດ້ໄປ. ມາພີ້ກ່ອນ ເຮົາລົງມາລຸ່ມກ່ອນ. ໂອ້ ນີ້ ຫ້ອງນີ້ເປັນງານໄມ້ຄືກັນ ແຕ່ວ່າ ນະຕອນນີ້ນີ້ແມ່ນເພິ່ນ ບາງຫ້ອງເພິ່ນກໍບໍ່ໃຫ້ເຂົ້າເລີຍເດີທຸກຄົນ ມືດບໍ່? ຄືບາງຫ້ອງເພິ່ນກໍປິດແລ້ວ ບໍ່ໃຫ້ເຂົ້າແລ້ວ ເພາະວ່າຕອນນີ້ກໍລາວໆ 5 ໂມງແລ້ວ ຄືຈັ່ງນັ້ນເພິ່ນກັ້ນໄວ້ແລ້ວ. ຖືວ່າມີຫຼາກຫຼາຍຢູ່ທຸກຄົນ ມີຫຼາກຫຼາຍຢູ່ ຫຼາກຫຼາຍແບບງານ ຊິວ່າຈັ່ງໃດດີວະ ໃຫ້ທຸກຄົນມາເບິ່ງດ້ວຍຕົວເອງຊະ ເອົາງ່າຍໆ ຊິບໍ່ຂໍອະທິບາຍຫຍັງຫຼາຍ. ໃສ ນີ້ບໍ່? ເອີ ນັ້ນນີ້ ນີ້ທາງ ເບິ່ງທາງລຸ່ມມັນຈະເປັນຈັ່ງຊີ້ ແຕ່ວ່າເປັນໄມ້ ເປັນຕໍໄມ້ທຳມະດາ ແຕ່ວ່າຂຶ້ນມາເທິງເປັນການແກະສະຫຼັກ ດ້ວຍຝີມື ດ້ວຍລາຍມືຂອງຄົນເຮົາ. ໄປຫ້ອງອື່ນ. ຖືວ່າຫ້ອງນີ້ເຮົາເບິ່ງເຕັມທີ່ແລ້ວທຸກຄົນ. ດຽວເຮົາຊິພາໄປເບິ່ງຫ້ອງຕໍ່ໄປ. ມາທຸກຄົນ ບາດນີ້ເຮົາຊິພາມາເບິ່ງຫ້ອງນີ້ອີກ. ຫ້ອງນີ້ເປັນຫ້ອງພະ. ເບິ່ງແຕ່ທາງນອກກະສວຍງາມແລ້ວທຸກຄົນ. ການແກະສະຫຼັກ ຫຼືວ່າ ໂອ້ ສຸດຍອດຫຼາຍ ສຸດຍອດຫຼາຍ. ວ່າໝ່ອງນີ້ເພິ່ນໃຫ້ປົດເກີບເດີທຸກຄົນເດີ ຫ້ອງພະນີ້. ຂໍອະນຸຍາດປົດເກີບກ່ອນ. ຫ້ອງນີ້ເປັນຫ້ອງຫີນ ແກະສະຫຼັກດ້ວຍຫີນ ເຫັນບໍ່ທຸກຄົນ? ອັນນີ້ເປັນແກະສະຫຼັກດ້ວຍຫີນ ຫ້ອງນີ້. ມາດ້ານນີ້ກໍແມ່ນທຸກຄົນ ດ້ານນີ້ ອັນນີ້ແມ່ນຫີນໝົດທຸກຄົນ ແກະສະຫຼັກດ້ວຍຫີນໝົດໂຕນີ້ນະ. ດຽວມາເບິ່ງທາງນີ້. ຖືວ່າ ເຮົາເຂົ້າມານີ້ທຸກຄົນ ແບບໃຫ້ມີຫຼາຍຫ້ອງ ແບບໃຫ້ຮັບຊົມຢູ່. ໂອ້ ອັນນີ້ແຮ່ງພະຍານາກທຸກຄົນ. ອັນນີ້ກໍແມ່ນ ອັນນີ້ແມ່ນ ໜ້າຈະແມ່ນພະເກົ່າແກ່ທີ່ສຸດແລ້ວ. ເບິ່ງ ອັນນັ້ນເປັນໄມ້ທຸກຄົນນະ ຕົວນັ້ນນະ ແມ່ນບໍ່? ບໍ່ແມ່ນໄມ້ຫວາ? ແມ່ນບໍ່ວະ? ເບິ່ງບໍ່ຊັດເຈນປານໃດເວີຍທຸກຄົນ ຕົວນີ້ ແຕ່ວ່າມີການຜຸພັງແລ້ວເນາະ ເປັນໄມ້ເນາະ ຕົວນີ້ເນາະ ເປັນໄມ້. ເປັນພະເກົ່າແລ້ວນະ. ອັນນີ້ກໍໄມ້ ອັນນີ້ ໂອ້ ສີບໍ່ໄດ້ ເປັນໄມ້ໝົດໝ່ອງນີ້ນະ ຄ້າຍໆແບບ ໂອ້ ທຸກຄົນ ທຸກຄົນ ຄ້າຍໆແບບຄືເພິ່ນໄປຂຸດຄົ້ນຂຶ້ນມາ ແບບເພິ່ນເຫັນແລ້ວເພິ່ນຂຸດຄົ້ນຂຶ້ນມານີ້ ເຫັນບໍ່ນີ້? ຍັງເປັນດິນ ດິນຍັງຕິດຢູ່ໃນນີ້ຢູ່ເນາະ ທຸກຄົນເຫັນບໍ່? ສັງເກດບໍ່ ເຫັນບໍ່? ຍັງເປັນດິນຕົມຕິດຢູ່ໃນຕົ້ນໂຕເພິ່ນຢູ່ ຄ້າຍໆແບບຖືກຂຸດຄົ້ນຂຶ້ນມານະທຸກຄົນ. ຄັນ ເດ້ ທາງນີ້ກໍແມ່ນອີກນີ້. ເບິ່ງຍາວໆໄປນຳກັນເດີທຸກຄົນເດີ ຄລິບເຮົາກະບໍ່ສາມາດອະທິບາຍຫຍັງໄດ້ເນາະ. ຕົ້ນອີ່ຫຍັງນະ? ໂອ້. ໄປໝ່ອງຫ້ອງໃໝ່ອີກ. ດຽວເຮົາຊິພາທຸກຄົນໄປຫ້ອງໃໝ່ອີກ ແລ້ວກະຊິພາທຸກຄົນເບິ່ງໄປພ້ອມໆກັນກັບເຮົາເນາະ ເພາະວ່າເຮົາກໍເປັນຄັ້ງແລກທີ່ໄດ້ມານະທຸກຄົນ. ຖ້າເຮົາເວົ້າອີ່ຫຍັງຜິດໄປກະຂໍໂທດຂໍອະໄພເດີທຸກຄົນເດີ. ມີແຕ່ວ່າພະຍາຍາມເບິ່ງຄລິບໄປນຳກັນແຫຼະທຸກຄົນ ໄດ້ເຫັນພ້ອມໆກັນນັ້ນແຫຼະ. ອັນໃດ? ອັນນີ້ກໍເປັນຫີນນີ້ ເພິ່ນແກະສະຫຼັກ. ມາຫ້ອງນີ້ ມານີ້ທຸກຄົນ. ອັນນີ້ແມ່ນງານສິລະປະລາຍລາວຕົວນີ້. ເພິ່ນກໍບອກລາຍລະອຽດຢູ່ທຸກຄົນ ກໍບອກຂໍ້ມູນລາຍລະອຽດຢູ່. ງາມຫຼາຍ ງາມຫຼາຍທຸກຄົນ. ອັນນີ້ໜ້າຈະເປັນງານໄມ້ຄືກັນທຸກຄົນ ຕົວນີ້. ຕົວນີ້ກໍເປັນງານໄມ້ນີ້ທຸກຄົນ ພະຍານາກ. ໄປ. ໂອ້ ອັນນີ້ແຮງງາມຕົວນີ້ນະ ເປັນໄມ້ໝົດເດ້ຕົວນີ້ນະ. ສຸດຍອດ ສຸດຍອດທຸກຄົນ. ຮູບປັ້ນພະຍານາກ. ຫ້ອງນີ້ແມ່ນເນັ້ນແກະສະຫຼັກພະຍານາກທຸກຄົນ. ຮູ້ສຶກວ່າເພິ່ນແກະສະຫຼັກພະຍານາກຫຼາຍຫ້ອງນີ້. ອັນນີ້ກໍແມ່ນທຸກຄົນ. ສຸດຍອດຫຼາຍທຸກຄົນ ສຸດຍອດ ສຸດຍອດ. ເບິ່ງຈົນບໍ່ທົ່ວພຸ້ນແຫຼະທຸກຄົນເອີຍ ສ່ຳຊິເບິ່ງ. ອັນນີ້ກໍແມ່ນຊ້າງ. ດີແຕ່ວ່າວິດີໂອເຫັນພາບຊັດເຈນເນາະ. ອັນນີ້ແມ່ນຫຍັງ? ປາໂທ້ ທຸກຄົນ ຖືວ່າລາຍລະອຽດມາເຕັມ. ໄປ. ນີ້ນາທຸກຄົນ ຂ້ອຍມັກຫ້ອງນີ້ນະ ຮູ້ສຶກວ່າມັນມີພະລັງອີ່ຫຍັງສັກຢ່າງນະທຸກຄົນ ຫ້ອງນີ້ນະ. ໂຕນີ້ເປັນຫ້ອງໂຖໃຫຍ່ ອາດຈະບໍ່ໄດ້ມີການວາງຫຍັງຫຼາຍ ແຕ່ກະມີເລັກໆນ້ອຍໆຕາມຂ້າງຈັ່ງຊີ້ທຸກຄົນ. ແຕ່ວ່າແນມຂຶ້ນໄປເທິງນີ້ນະທຸກຄົນ ສຸດຍອດອີ່ຫຼີ ຝາຜະໜັງມັນນີ້. ເຫຼືອງອາລ່າມປານທອງແຫຼະ. ສຸດຍອດ ສຸດຍອດຫຼາຍ. ອັນນີ້ແມ່ນທາງເຂົ້າມາເດີທຸກຄົນ ທີ່ເຮົາເຂົ້າມາກ່ອນໜ້ານີ້. ໄປ ຍ່າງອອກ. ຕອນນີ້ເຮົາກະໄດ້ອອກມານອກແລ້ວທຸກຄົນ. ອັນນີ້ທາງດ້ານນອກໄດ້ນີ້ນະທຸກຄົນ ປານພະລາຊະວັງ ທາງດ້ານນອກເພິ່ນ. ດຽວເຮົາມາຍ່າງເບິ່ງນ້ຳກ່ອນທຸກຄົນ. ມື້ນີ້ອາກາດກະເປັນໃຈຂະໜາດມື້ນີ້ນະ. ຮູ້ສຶກວ່າອາກາດເປັນໃຈອີ່ຫຼີທຸກຄົນ ບໍ່ແດດອີກ ແລ້ວກະບໍ່ຮ້ອນ. ຄັກຫຼາຍ ຄັກຫຼາຍ ເຫັນບໍ່? ໂອ້ ບັນຍາກາດສົດຊື່ນ ສົດຊື່ນ ທຸກຄົນເອີຍ. ກະຍັງມີຫຼາຍບ່ອນທີ່ເພິ່ນຍັງເຮັດບໍ່ແລ້ວທຸກຄົນ ຕາມທີ່ຂ້ອຍໄດ້ສັງເກດມາຫັ້ນ ບາງຫ້ອງເພິ່ນກະຍັງເຮັດບໍ່ແລ້ວຈັ່ງຊີ້ນະ. ແຕ່ບາງຫ້ອງເພິ່ນກະເຮັດແລ້ວແລ້ວ ກະໃຫ້ເຂົ້າຊົມແລ້ວຊີ້. ແຕ່ວ່າຕາມທີ່ເຫັນຫັ້ນຍັງຫ້ອງທີ່ເພິ່ນກຳລັງເຮັດກະມີຊີ້ນະ ຫຼືວ່າເພິ່ນເຮັດແລ້ວແຕ່ເພິ່ນບໍ່ທັນໃຫ້ເຂົ້າຊົມເທື່ອກະມີຊີ້ທຸກຄົນ. ຖືວ່າໃຫຍ່ຢູ່ທຸກຄົນ ກວ້າງໃຫຍ່ໄພສານຢູ່ ຄຸ້ມຄ່າຢູ່ ຄຸ້ມຄ່າຢູ່. ອັນນີ້ກະ ຄ້າຍໆເຂົາ ມັນເປັນໜອງເນາະ ເປັນໜອງ ແລ້ວເຂົາມາ ອັນນີ້ຂຶ້ນຢູ່ນີ້ ເຮົາກະບໍ່ຮູ້ເວີຍ ປະຫວັດທຸກຄົນ ເຮົາກະບໍ່ຮູ້ວ່າເປັນມາຈັ່ງໃດ. າທຸກຄົນ ມື້ນີ້ກໍຖືວ່າມີໂອກາດໄດ້ພາມາເບິ່ງຫໍພິພິທະພັນລາວທຸກຄົນ ທີ່ເພິ່ນກຳລັງສ້າງ ກໍຖືວ່າຄຸ້ມຄ່າ ແລ້ວກໍງາມຢູ່ທຸກຄົນ ສົມກັບລາຄາເພິ່ນເຂົ້າມາຢູ່. ຫຍັບມາອີກມືກ້ອງ ກະຄຸ້ມຄ່າຢູ່ທຸກຄົນ ກັບລາຄາປີໜຶ່ງກະຄົນລະແສນ ແຕ່ວ່າຕອນນີ້ເຮົາມາໃນເທດສະການວັນແມ່ຍິງທຸກຄົນ ຜູ້ຍິງ 50 ພັນ ຜູ້ຊາຍແສນໜຶ່ງ ກະຖືວ່າໂອເຄຢູ່ ແລະ ສຳລັບຄົນຕ່າງຊາດຫັ້ນ 220,000 ບໍ ຄັນຈື່ບໍ່ຜິດທຸກຄົນ. ດຽວເຮົາຊິຂຶ້ນໃຫ້ເບິ່ງ ໜ້າຈະປະມານນັ້ນ ຄັນຄົນຕ່າງຊາດ ຖືວ່າຄຸ້ມຄ່າຢູ່ທຸກຄົນ ສຸດຍອດ ສຸດຍອດ ງົດງາມຢູ່. ເອົາລະທຸກຄົນ ສຳລັບຄລິບນີ້ກະ ເຮົາກະຊິຈົບພຽງສ່ຳນີ້ເດີທຸກຄົນເດີ ເຈີກັນໃໝ່ຄລິບຕໍ່ໄປ. ສຳລັບຄລິບນີ້ກະສະບາຍດີທຸກຄົນ ເຈີກັນ ຝາກກົດໄລກົດແຊແດ່ເດີ ບາຍບາຍ.